ທ່ານເລຂາພັກແຂວງຈຳປາສັກ ພ້ອມດ້ວຍພາກສ່ວນຕ່າງໆ ໄດ້ລົງມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວທີ່ຖືກອັກຄີໄພຢູ່ທີ່ບ້ານທົ່ງ ນະຄອນປາກເຊ. ວັນທີ 7 ເມສານີ້, ຄະນະນຳຂອງແຂວງ ພ້ອມດ້ວຍນະຄອນປາກເຊ ແລະ ພາກສ່ວນຕ່າງໆ, ເຊິ່ງນຳໂດຍທ່ານປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ພ້ອມດ້ວຍການນຳຂອງແຂວງ, ການນຳນະຄອນປາກເຊ, ມີພັນລະຍາການນຳ, ນັກທຸລະກິດແມ່ຍິງແຂວງ ແລະ ພາກສ່ວນຕ່າງໆ ໄດ້ລົງຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວປະຊາຊົນທີ່ຖືກໄຟໄໝ້ເຮືອນ ໃນຄັ້ງວັນທີ 2 ເມສາທີ່ຜ່ານມາ ຢູ່ທີ່ບ້ານທົ່ງ ນະຄອນປາກເຊ ໃນຈຳນວນເກົ້າຫຼັງ ເກົ້າຄອບຄົວ. ໃນນັ້ນໄໝ້ກ້ຽງໝົດຫຼັງຈຳນວນຫົກຫຼັງ ແລະ ຖືກໄຟລວກຈຳນວນສາມຫຼັງ. ໃນການລົງມາມອບເຄື່ອງໃນຄັ້ງນີ້ ກໍເພື່ອເປັນການຊ່ວຍເຫຼືອແບ່ງເບົາດ້ານວັດຖຸເຄື່ອງໃຊ້ທີ່ຈຳເປັນຈຳນວນໜຶ່ງ ໃຫ້ກັບຄອບຄົວທີ່ໄດ້ຮັບຜົນກະທົບຈາກການເກີດອັກຄີໄພ ແລະ ທັງເປັນການມາຢ້ຽມຢາມຖາມຂ່າວ ໃຫ້ກຳລັງໃຈແກ່ຄອບຄົວທີ່ໄດ້ຮັບຜົນກະທົບອີກດ້ວຍ. ສຳລັບການຊ່ວຍເຫຼືອໃນຄັ້ງນີ້ ມີຫຼາຍພາກສ່ວນ ກໍຄື ຄະນະນຳຂອງແຂວງຈຳປາສັກຈຳນວນ 100 ກວ່າລ້ານກີບ, ລວມສອງຄັ້ງແມ່ນ 300 ກວ່າລ້ານກີບ, ພາກສ່ວນບໍລິສັດດວງດີກໍ່ສ້າງຂົວທາງ 100 ລ້ານກີບ, ພັນລະຍາການນຳກອງທຶນສາມັກຄີຈຳປາສັກ 36 ລ້ານກີບ, ສະມາຄົມນັກທຸລະກິດແມ່ຍິງແຂວງ 36 ລ້ານກີບ, ບໍລິສັດຕັງຈະເລີນມອບເຄື່ອງໄຟຟ້າມູນຄ່າ 15 ລ້ານກວ່າກີບ, ສະພາການຄ້າ 60 ລ້ານກີບ. ນອກນີ້ກໍຍັງມີພາກສ່ວນອື່ນໆທີ່ໃຫ້ການປະກອບສ່ວນຊ່ວຍເຫຼືອ. ໃນໂອກາດນີ້, ທ່ານປະລິນຍາເອກ ອະລຸນໄຊ ສຸນນະລາດ ເລຂາພັກແຂວງຈຳປາສັກ ໄດ້ກ່າວໃຫ້ກຳລັງໃຈແກ່ຄອບຄົວທີ່ຖືກຜົນກະທົບ, ພ້ອມທັງເນັ້ນໃຫ້ທຸກພາກສ່ວນຈົ່ງມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ໃຫ້ກຳລັງໃຈ, ກຳລັງຊັບ ເພື່ອບັນເທົາທຸກໃຫ້ແກ່ກັນແລະກັນ. ບັນຫາທີ່ສຳຄັນ, ທຸກພາກສ່ວນຕ້ອງເອົາໃຈໃສ່ໃນການປ້ອງກັນ ເພື່ອບໍ່ຢາກໃຫ້ເກີດເຫດການແບບນີ້, ໂດຍຕ້ອງມີສະຕິນຳກັນ. ແຕ່ເມື່ອເກີດແລ້ວກໍຕ້ອງໄດ້ຊ່ວຍກັນ. ຂໍໃຫ້ຄອບຄົວທີ່ໄດ້ຮັບຜົນກະທົບຈາກອັກຄີໄພໃນຄັ້ງນີ້ ມີຈິດໃຈທີ່ເຂັ້ມແຂງ, ຜ່ານຜ່າເຫດການນີ້ໄປດ້ວຍດີ.